ມື້ນີ້ເຮົາຊິມາຕິດຕັ້ງໂຕໄຟສະຕຣີດໄລ້ ໄຟໂຕໃໝ່ທີ່ເຮົານຳເຂົ້າມາເນາະ. ໂຕນີ້ຈະເປັນຂະໜາດ 20 ວັດ, ໂຕນີ້ຈະເປັນຂະໜາດ 30 ຈະເປັນ all in one ເນາະ, ຈະມີແບັດເຕີຣີ ເປັນລີໂພເນາະ ຢູ່ໃນໂຕແຜງ. ຈະເປັນແຜງຂະໜາດ 40 ວັດ ແລ້ວກະ 60 ວັດ. ມື້ນີ້ຖ້າວ່າ ຕອນນີ້ກຳລັງເຮັດເສົາເນາະ. ຖ້າວ່າຝົນບໍ່ຕົກ ໄດ້ເຮັດສີ ກໍຄືຊິໄດ້ຕິດຕັ້ງລະເສົາໂຕນີ້. ດຽວເຮົາຈະໃສ່ສອງດອກເນາະ. ດຽວຫຼັງຈາກຕິດຕັ້ງເສັດຮຽບຮ້ອຍແລ້ວ ເຮົາຊິລອງເປີດເບິ່ງເນາະ ວ່າມັນຊິແຈ້ງສ່ຳໃດ. ແຕ່ທີ່ແນ່ໆ ຄືສິນຄ້າໂຕນີ້ເຮົາຮັບປະກັນຢູ່ 3 ປີ ຈາກໂຮງງານເລີຍ ແລ້ວກໍບໍລິການຫຼັງການຂາຍຕະຫຼອດອາຍຸການໃຊ້ງານເນາະ ໂຕນີ້. ໃຜສົນໃຈກໍສາມາດສອບຖາມເຂົ້າມາໄດ້. ເບິ່ງຄວາມໃຫຍ່ເນາະ ທຽບໃສ່ຕຸກນ້ຳເນາະ. ອັນນີ້ເປັນຕຸກນ້ຳດື່ມຫົວເສືອຂະໜາດໃຫຍ່ເລີຍ ຕຸກ 1.5 ລິດ. ຄ່ອນຂ້າງຈະໃຫຍ່ເນາະ ເພາະວ່າຂ້າງໃນມັນມີແບັດເຕີຣີ ກ້ອນຄ່ອນຂ້າງໃຫຍ່ເນາະ, ສະນັ້ນດອກໄຟຈຶ່ງໃຫຍ່ໄປຕາມເລີຍ. ຂໍຈົບເທົ່ານີ້ກ່ອນເນາະ, ແລ້ວຕອນແລງຖ້າວ່າເຮັດເສົາແລ້ວກໍຊິໄດ້ຕິດຕັ້ງ